ຕາຍແລ້ວທຸກຄົນ ນຳກົ້ນລົດຢາງພາລາ. ມື້ນີ້ມື້ເຂົາເຈົ້າຂາຍຢາງເດ້ ເດນະ. ຜ່ານນຳກົ້ນອັນລົດດູດສ້ວມເລີຍ. ໂອ້ ກິ່ນແຮງມາກ. ຮະ? ວ່າອັນເຂົາເຈົ້າສັ່ງແລ້ວມາສັ່ງພ້ອມກັນເລີຍນີ້. ເອົາອັນໝາກໄມ້ມາເຮີ. ຂອບໃຈເອ ອັນ ເອົາຖົງໄໝ ໄປຕັດເອງເດີ. ເອີ ເອົາເລີຍ ໄປຕັດເອົາຜັກບົ້ງກັບອັນຫອມເປ. ມັນຍາວລະຕິ ຜັກບົ້ງ. ເອົາຖົງມາເອົາເດີ. ລາວບໍ່ທັນເອົາມາເຮີຫວາ ອັນນັ້ນນະ. ເອີ ໂອເຄ ພໍດີຕັດອັນນີ້. ເອີ ເອົາໄປເລືອກເອົາຜັກບົ້ງ ເອົາ ດົງເຍີະໆ. ເອີ ຕະບົ້ງທຸກຄົນ ບົ້ງດຳເລີຍ. ອີ ຄືຊິເປັນບົ້ງຄັນເນາະ ບົ້ງອີ່ຫຍັງກໍບໍ່ຮູ້. ໜ້າຈະເປັນບົ້ງຄັນ ເພາະວ່າມັນມີໜາມ ເອີຍ ມີໜາມ ມີຂົນ. ສະບາຍດີ ສະບາຍດີຕອນແລງເດີທຸກຄົນເດີ. ມື້ນີ້ລູກຄ້າຫາກໍອອກໄປເມື່ອກີ້ນີ້ເນາະ ມີແຕ່ ມື້ນີ້ໄດ້ຂາຍດີດີ ຫາກໍໄດ້ກິນເຂົ້າຫວ່າງ 4 ໂມງແລງ 5 ໂມງນີ້ເນາະ ໄດ້ກິນເຂົ້າຊ່ວງນັ້ນ. ໝົດມື້ຍັງບໍ່ໄດ້ກິນເຂົ້າເລີຍ ແບບວ່າຕຳໃຫ້ເຂົາເຈົ້າ ແລ້ວກະຕຳຕໍ່ໆໆໆມາເລີຍ ແລ້ວກະຝົນຕົກ ແລ້ວກະຕຳ ແລ້ວກະແດດອອກ ຈັກແມ່ນຫຍັງບຸຟ້າ ອັນອາກາດມື້ນີ້ກໍໄດ້ເນາະ ບຶດແດດບຶດຝົນຢູ່. ຕອນນີ້ອັນ ໂອ້ ລືມໃຫ້ອັນນັ້ນ ເອົາໄປໃຫ້ ກຳລັງຊິອອກໄປເຮືອນເອື້ອຍອູ່ເນາະ ກຳລັງຊິອອກໄປເຮືອນເອື້ອຍອູ່ ແລ້ວກະສັ່ງໝາກໄມ້ໄປໃຫ້ແມ່ຈັນ ໃຫ້ເອື້ອຍອູ່ກິນເນາະ ມີໝາກເງາະ ແລ້ວກະມັງຄຸດ. ຊິອອກໄປເອົາອີ່ຫຍັງເກາະ ບົວລະພາກັບໝາກຖົ່ວເດ້ ໃຫ້ເອື້ອຍອູ່ສັ່ງເຂົາເຈົ້ານະ ເພາະວ່າເຂົາເຈົ້າປູກຢູ່ພຸ້ນເນາະ ຢູ່ພຸ້ນມ່ວງຫັ້ນນະ ມັນຈະລາຄາຖືກກວ່າຢູ່ບ້ານ ຢູ່ຕະຫຼາດ ກໍເລີຍວ່າໃຫ້ເອື້ອຍອູ່ສັ່ງໃຫ້. ແຕ່ລະເທື່ອແມ່ນອັນໃຫ້ອັນແມ່ຄູນສັ່ງ ແຕ່ວ່າດຽວນີ້ເພິ່ນເປັນແມ່ລູກອ່ອນແລ້ວ ເພິ່ນວ່າ ເພິ່ນບໍ່ທັນລະເນາະ ອັນເພິ່ນໄດ້ເອົາຫຼານເພິ່ນເດ້ ຄືອີ່ແມ່ຫັ້ນແຫຼະ. ສົມລິດກໍພຸ້ນໄປຫຼິ້ນພຸ້ນລະ ດີຂຶ້ນຫຼາຍແລ້ວ ສົມລິດຫັ້ນນະ ໄປສັກຢາເດ້ ໄປສັກຢາແລ້ວກະດີຂຶ້ນເນາະ. ຕອນນີ້ອໍເດີກໍວ່າງລະ ກະກຳລັງຖ້າເບິ່ງຢູ່ວ່າອໍເດີວ່າງບໍ່ ກະຕອນນີ້ອໍເດີວ່າງແລ້ວກະຊິອອກໄປ. ຕອນນີ້ເປັນເວລາ 6 ໂມງແລ້ວນີ້ ດຽວຊິຄ່ຳກ່ອນແຫຼະ. ດຽວອອກໄປກ່ອນເດີທຸກຄົນ. ໝາກຖົ່ວກໍຫາກໍໄປຊື້ຢູ່ຕະຫຼາດ ມັດນ້ອຍໆ 10 ພັນ ເບິດລະ ໄດ້ຊື້ສວຍນະ ມັດເທົ່ານີ້ ຊື້ອັນສາມມັດເນາະ ເບິດລະ ມັດນ້ອຍໆໜຶ່ງ. ຊື້ຢູ່ບ້ານເອື້ອຍອູ່ລະແມ່ນໂລໜຶ່ງ 25 ພັນວ່າລະວ່າ. ດຽວອອກໄປກ່ອນເດີ ດຽວມັນຈະຄ່ຳກວ່ານີ້ກ່ອນ. ອັນນີ້ແມ່ນຂອງຟູຈີ ຈະໄປໃຫ້ລາວ ລາວຝາກຊື້ເນາະ ສັ່ງອັນເຂົາເຈົ້າມາສົ່ງໃຫ້ ເຂົາເຈົ້າມາສົ່ງໃຫ້ ແລ້ວກໍຊິອອກໄປໂພນມ່ວງເລີຍ. ບັນຍາກາດຕອນແລງທຸກຄົນ ບັນຍາກາດຟ້າຫຼັງຝົນ ຟ້າຫຼັງຝົນ ຫຼືຟ້າຫຼັງແດດ. ອັນ ມັນຝົນຊ່ວງໜຶ່ງນີ້ ແລ້ວມັນກະແດດເນາະ ຝົນແລ້ວ ແລ້ວກະແບບແດດແຮງໆເລີຍ ຝົນແລ້ວກະຝົນແຮງໆ ແດດແລ້ວກະແດດແຮງໆອີກຊີ້ນະ. ແລ້ວກະຊ່ຳນີ້ເນາະ ມັນບໍ່ຝົນແລ້ວ ເຂົາເຈົ້າກະອອກໄປຕະຫຼາດຕະລີເນາະ ອອກໄປຕະຫຼາດ ອອກໄປຮົ້ວໄປສວນເຂົາເຈົ້າແຫຼະນີ້ ຫຼືວ່າບາງຄົນກໍກຳລັງໄປສວນກັບມາເນາະ. ນີ້ ບັນຍາກາດກໍຊິປະມານນີ້ ອາກາດດີໆ ພໍດີຢູ່ຊ່ວງນີ້ນະ ແບບບໍ່ຮ້ອນ ບໍ່ເຢັນ ບໍ່ໜາວ ເອີ ແຕ່ວ່າເຢັນ ເຢັນຈ່ອຍໆ. ເບິ່ງຖະໜົນຫົນທາງກໍໄດ້ ນ້ຳຂັງເນາະ ເພາະວ່າມັນເປັນຂຸມເດ້ ເປັນຂຸມແລ້ວຝົນຕົກໃສ່ແລ້ວ ມັນເປັນນ້ຳ ເປັນບໍ່. ເພາະມັນມີລົດໃຫຍ່ທ່ຽວຫຼາຍເດ້ ມັນກໍເລີຍແບບເປັນຂຸມ ມັນກໍເລີຍເປແບບນີ້ເນາະ. ຍາມນີ້ແບບຫຍ້າກຳລັງຂຽວງາມໆ. ເອົ້າ ຄືວ່າມີຝົນລົງມາອີກແລ້ວບັດນີ້. ໂອ້ ຫາກໍວ່າມັນບໍ່ຝົນ ບັດນີ້ຄືວ່າຝົນລົງມາອັນສອງສາມເມັດແລ້ວ. ອ້າວ ຝົນຕົກ. ໂອ້ ເສັດແທ້ໆ. ເອົາ ເລັ່ງກ່ອນ ເລັ່ງກ່ອນບັດນີ້. ຮະ? ວ່າອັນເຂົາເຈົ້າສັ່ງແລ້ວມາສັ່ງພ້ອມກັນເລີຍນີ້. ເອົາອັນໝາກໄມ້ມາເຮີ. ຂອບໃຈເອ ອັນ ເອົາຖົງໄໝ ໄປຕັດເອງເດີ. ເອີ ເອົາເລີຍ ໄປຕັດເອົາຜັກບົ້ງກັບອັນຫອມເປ. ມັນຍາວລະຕິ ຜັກບົ້ງ. ເອົາຖົງມາເອົາເດີ. ລາວບໍ່ທັນເອົາມາເຮີຫວາ ອັນນັ້ນນະ. ເອີ ໂອເຄ ພໍດີຕັດອັນນີ້. ເອີ ເລືອກເອົາຜັກບຸ້ງ ເອົາ ຖົງເຍີະໆ ເອົາໂຕໄປຊິເດີ ເອົາໂຕໄປນຳພໍ່ຕູ້ ພໍ່ຕູ້ມາ ເອີ ເພິ່ນພັກວຽກຫວາ ຮະ ອ້າ ບໍ່ຍາວເພິ່ນວ່າ ບໍ່ເຍີະເພິ່ນວ່າ ອ້າ ຄືວ່າຊິເອົາເປັນໝື່ນ ລອງເບິ່ງແດ່ ເອື້ອຍວ່າຄັນໂຕຕັດອອກແລ້ວ ເອື້ອຍຊິເອົາເພື່ອອີແມ່ເອົາຝຸ່ນມາເສີອີກ ວ່າ ເອີ ຍາວແລ້ວກໍເນາະ ບໍ່ໄດ້ມາສວນແມ່ຈັນດົນໆ ຫຍ້າກໍຮົກນະ ບໍ່ມີຮອດເວລາຊິຕັດຫຍ້າ ວຽກຫຼາຍໃຫ້ຫຼາຍວ່າ ເນາະ ຝົນຕົກແນວນີ້ແຮງງາມແຫຼະ ແມ່ຈັນບໍ່ຢູ່ຫວາ ປ້າໂທ້ ເບິ່ງເນາະ ບໍ່ໄດ້ມາດົນໆ ໂອ້ ເອົາຂາຕັ້ງກ້ອງກ່ອນ ລືມ ເດີ ປ້າໂທ້ ຍາວເຕີບແລ້ວກໍນີ້ເນາະ ຜັກບຸ້ງນະ ອູ້ຍ ໝາກຫຸ່ງແດ່ ເບິ່ງກ່ອນ ປ້າ ຕົ້ນເຕ້ຍໆ ແຕ່ວ່າເປັນໝາກຫຼາຍໆເລີຍທຸກຄົນເອີຍ ປ້າ ໃຫຍ່ມາຊິບໍ່ໄດ້ເອົາໄປຕຳໄປຂາຍບໍ່ນີ້ ຢູ່ເຮືອນກໍມີໄດ໋ ຕົ້ນນ້ອຍໆ ຍັງບໍ່ທັນໄດ້ໃຫຍ່ສ່ຳນີ້ ໂອ້ ດຽວຊອກໝ່ອງຕັ້ງກ້ອງ ຕັດເອົາຜັກບຸ້ງກ່ອນ ຜັກບຸ້ງກໍຍາວໆແລ້ວເດ້ເນາະ. ເອີ ມັນຍາວແລ້ວກໍພໍດີເດ້ເນາະ ພໍດີຖົງຢູ່ ເອີ ຕະບົ້ງທຸກຄົນ ບົ້ງ ບົ້ງດຳເລີຍ. ອີ ຄືຊິເປັນບົ້ງຄັນເນາະ ບົ້ງອີ່ຫຍັງກໍບໍ່ຮູ້ ໜ້າຈະເປັນບົ້ງຄັນ ເພາະວ່າມັນມີໜາມ ເອີຍ ມີໜາມ ມີໜາມ ມີຂົນ. ເອົາມາໃສ່. ເຊົາແລ້ວຝົນ ເມື່ອກີ້ມາຫັ້ນຝົນຕົກ ກໍບໍ່ແຮງຫຼາຍ ກໍພໍດີແບບຊຸ່ມໆ ມາຮອດເຮືອນອູ້ລະບໍ່ຕົກ ເຊົາ. ໄຄທີ່ຝົນບໍ່ຕົກ. ຍັງຖ້າເຂົາເຈົ້າໄປເອົາຖົ່ວກັບບົວລະພາມາໃຫ້ຢູ່ ເຂົາເຈົ້າຍັງໄປຕັດເອົາຢູ່ສວນຢູ່ນະ. ໂອ້ຍ ຫອຍທາກ. ຢຽບໄດ້ບໍ່ນີ້? ຜັກບຸ້ງນີ້ຢູ່ຕະຫຼາດນີ້ ໂລໜຶ່ງ 30 ເຂົາເຈົ້າໄປຂາຍຢູ່ຕະຫຼາດນະ. ຄັນວ່າເຂົາເຈົ້າປູກຂາຍໄປສົ່ງໃຫ້ແລ້ວແມ່ນໂລໜຶ່ງ 20 ພັນ. ໂອ້ຍ ຕະຫຼາດເຂົາເຈົ້າເອົາໄປຂາຍຕໍ່ເລີຍເນາະ. ວ່າເກັບຫອມເປ ເກັບອັນຫອມ ອັນເກັບຜັກບຸ້ງແລ້ວລະ. ນີ້ຫອມເປກໍຄືຜັກຊີໃບເລື່ອຍ ເອົາໄປໃສ່ຕຳ ໃສ່ຕຳທະເລ ຕຳຕ່ອນ ຕຳຕີນໄກ່ຊີ້ ໃຫ້ມັນຫອມ. ເຫັນນ້ອຍໆຊີ້ ແຕ່ວ່າເກັບມາໄດ້ຫຼາຍ. ຢູ່ຝັ່ງນັ້ນຕຶກພຸ້ນເນາະ. ຝົນຕົກໃສ່ແບບນີ້ນີ້ ບໍ່ຖ້າຫົດນ້ຳເລີຍ ວ່າແຕ່ຜັກແຕ່ຫອມ ຫຍ້າອັນໃດກໍງາມໆ. ປ້າ ຍອດບັກບວບບັກຫຼາຍເນາະ ງາມເວີຍ. ເມື່ອກີ້ນີ້ກໍອັນ ແມ່ຄູນເອົາອັນຍອດບັກບວບມາໃຫ້ຖົງໜຶ່ງ ເພິ່ນໄປຕະຫຼາດແລ້ວເພິ່ນມາແວ່ເອົາມາໃຫ້ ເອົາໄວ້ຊຸບ ເຮັດຊຸບຜັກກິນ. ສວຍໆນີ້ແມ່ກໍເຮັດແກງເຫັດເຜາະເດ້ ເຮັດແກງເຫັດເຜາະກິນ. ແຕ່ເຈົ້າເຮັດຄືວ່າແຊບໆ ແມ່ບໍ່ຮູ້ເຮັດໄດ້ຕິບໍ ຫຼືວ່າເປັນນຳເຫັດມັນ ອັນ ເຫັດມັນມີຕົວອ່ອນແດ່ ຕົວແກ່ແດ່ນະ ຕົວອ່ອນນີ້ກໍແຊບ ຕົວແກ່ແລ້ວກໍບໍ່ແຊບ. ຫອມໆເນາະ ຕັດຜັກອັນນີ້ຫອມເລີຍ. ອັນແກ່ໆນີ້ແຫຼະ ອັນເດັດຍາກນະ ຕັດອອກກ່ອນ ມັນປັກມືເຈັບໆ. ປ້າ ຄອງນ້ຳໃບເຕີຍ ໂຄງການຍາວນານເພິ່ນວ່າ. ວ່າແລ້ວພໍດີຝົນຕົກຈັ່ງຊີ້ນີ້ ອັນ ນ້ຳນີ້ຫຼາຍ ຄັນຝົນຕົກແຮງແຮງຊິຫຼາຍ ແຕ່ກໍໄຄໄດ້ເນາະ ເຮັດຈັ່ງຊີ້ໄປກະ ໂຄງການຍາວນານເພິ່ນວ່າ. ອັນ ດຽວກໍຊິໄດ້ອອກໄປເຮືອນແລ້ວທຸກຄົນ ພໍດີນີ້ເກັບໄດ້ສ່ຳນີ້. ອີແມ່ໂທມາວ່າ ອັນ ເຂົາເຈົ້າມາກິນຕຳວ່າຊັ້ນ ເລີຍຊິຮີບອອກໄປນີ້ ກຳລັງຕັດຫອມເປໄດ້ໜ້ອຍໜຶ່ງ. ມາຢ້ຽມເບິ່ງອັນໂຄງການຍາວນານອ້າຍຕຸ້ຍ. ດຽວຊິຮີບອອກເມືອກ່ອນ. ຕອນນີ້ລູກຄ້າກຳລັງເລີ່ມເຂົ້າຮ້ານອູ້ຫຼາຍໆນະ. ເພິ່ນເອົາມາສົ່ງແລ້ວຫວາ? ເອີ ນີ້ໆ ໝາກຖົ່ວບໍ່ໄດ້ເດີ ໄດ້ເທົ່ານີ້. ເອີ ພໍດີແມ່ໂທຫາ ເຂົາມາກິນຕຳນະ. ແມ່ຕິກອັນນັ້ນ ແມ່ຕິກອີນ້ອງຫັ້ນນະ. ແມ່ ແມ່ວ່າອອກມາ ອັນໝູ່ເອື້ອຍຢູ່ແຂງ ນີ້ ປ້າ ໄດ້ສ່ຳນີ້ເນາະ. ນີ້ໝາກຖົ່ວ ອູ້ສັ່ງໂລໜຶ່ງ ແຕ່ວ່າໄດ້ສ່ຳນີ້. ອັນນີ້ບົວລະພາ ອູ້ ເຄິ່ງໂລນີ້ໄດ້ບັກຫຼາຍ. ປ້າ ຫຼາຍເຕີບເດນີ້ເນາະ. ມັນອັນນັ້ນນະ ມັນໜາດໄວ ຜັກອັນນີ້ນະ ແປັບດຽວໜຶ່ງໜາດລະ. ມັນຖືກອັນເຢັນເດ. ເອີ ເອົາມາໃສ່ອັນນີ້. ເທົ່າເດີນີ້ເອື້ອຍອູ້? ເທົ່າເດີ? 25. ຕາຍແລ້ວທຸກຄົນ ນຳກົ້ນລົດຢາງພາລາ. ມື້ນີ້ມື້ເຂົາເຈົ້າຂາຍຢາງເດ້ ເດນະ. ຜ່ານນຳກົ້ນອັນລົດດູດສ້ວມເລີຍ. ໂອ້ ກິ່ນແຮງມາກ. ນີ້ແຊງກະແຊງບໍ່ໄດ້ເນາະ ມັນກະຂັບໄວຄືກັນ. ມີແຕ່ໄດ້ນຳກົ້ນ ໃຄແຕ່ໃສ່ແມສຢູ່ ຂະໜາດໃສ່ແມສຢູ່ນີ້ນະ. ໂອ້ໂຫ ມາຖືກຕອນຂະໜາດເນາະ. ອັນນີ້ກະຈະເຮັດຫຍັງວະ? ມາຖືກຕອນລົດອັນຢາງພາລາກາຍຂະໜາດ. ໂອ້ຍ ຈ້າ ຕອນນີ້ມາຮອດເຮືອນຕຳ ຊິສົ່ງໃຫ້ລູກຄ້າແລ້ວທຸກຄົນ. ລູກຄ້າມາສັ່ງຕຳ ອັນນີ້ແມ່ນຕຳສະຫວັນເດີ ຢູ່ໃກ້ໆນີ້ແຫຼະເນາະ ຢູ່ໝ່ອງອັນເຂົາເຈົ້າອັນສອນພາສາຈີນເນາະ. ອັນນີ້ຕຳແລ້ວ ແລ້ວກະຊິຮີບໄປສົ່ງເພິ່ນ ເພາະວ່າຢ້ານເພິ່ນຖ້າດົນຫັ້ນນະເນາະ. ເພື່ອເຮົາຊິມາແຕ່ໂພນມ່ວງອີກເນາະ ຄ່ອຍນຳກົ້ນລົດອັນຢາງພາລາຫັ້ນນະ. ເກືອບສະຫຼົບເປັດ. ຟ້າມືດລະ.